ດີທຸກທ່ານ, ມື້ນີ້ຈະມາແນະນຳການບວກ, ລົບ, ຄູນ ແລະກະຫານໃນລະບົບ Excel ເນາະ. ການບວກ, ລົບ, ຄູນ, ຫານໃນລະບົບ Excel ງ່າຍໆ, ເພາະສະນັ້ນຂ້າພະເຈົ້າຈະບໍ່ອະທິບາຍຫຼາຍ, ພຽງແຕ່ຈະລົງຕົວຈິງເລີຍເນາະ. ການບວກກໍຄື ຖ້າຂ້າພະເຈົ້າຢາກເອົາຫ້ອງຕົວເລກທີໜຶ່ງ, ທີສອງ, ທີສາມມາບວກ, ກໍມີແຕ່ຄລິກໃສ່ຫ້ອງບວກ ໝາຍເທົ່າກັບ ເລືອກຫ້ອງຕົວເລກທີໜຶ່ງ ແລ້ວເຄື່ອງໝາຍບວກ, ຫ້ອງທີສອງບວກ, ຫ້ອງທີສາມບວກ, ຫ້ອງທີສາມແລ້ວກໍຈົບເນາະ. ຫຼັງຈາກໃສ່ສູດເບິດແລ້ວກໍ Enter ຈະໄດ້ຕົວເລກຂຶ້ນມາ ແລ້ວງ່າຍໆເນາະ ໄດ້ຂຶ້ນມາແລ້ວ. ຖ້າເຮົາຢາກບວກຫ້ອງຕໍ່ໄປ, ເຮົາຢາກຮູ້ຜົນບວກຫ້ອງຕໍ່ໄປ ກໍມີແຕ່ຈັບ ຕິກໃສ່ຫ້ອງນີ້ ແລ້ວສັງເກດໃນແຈມຸມນີ້ ແຈສຸດນີ້ ຖ້າມັນເປັນໝາຍບວກສີດຳໆແລ້ວເນາະ, ຖ້າເປັນໝາຍບວກສີຂາວຈະຍັງບໍ່ທັນໄດ້ເທື່ອ. ໃຫ້ສັງເກດ ຖ້າເປັນໝາຍບວກສີດຳໆ ກໍລາກລົງມາເລີຍ, ລາກລົງມາເລີຍ. ຢາກບວກຮອດຫ້ອງໃດ ກໍລາກມາຮອດຈົນຮອດຫ້ອງນັ້ນພຸ້ນແຫຼະ ແລ້ວຈະໄດ້ຕົວເລກຜົນບວກຂຶ້ນມາເນາະ. ຕົວນີ້ກໍຄືການບວກງ່າຍໆເນາະ ສຳລັບຜູ້ທີ່ບໍ່ທັນໄດ້ຮູ້ເນາະ, ສ່ວນຜູ້ທີ່ຮູ້ແລ້ວກໍບໍ່ຈຳເປັນເນາະ. ທີສອງກໍຄືການລົບ ກໍເຊັ່ນດຽວກັນເນາະ, ເຄື່ອງໝາຍເທົ່າກັບ ແລ້ວຕົວຢ່າງເອົາຫ້ອງຜົນບວກມາລົບໃສ່ຫ້ອງທີສາມ ກໍຈະຄລິກທີ່ຫ້ອງຜົນບວກເນາະ ແລ້ວໃສ່ເຄື່ອງໝາຍລົບລົງໄປ ແລ້ວຄລິກທີ່ຫ້ອງທີສາມເນາະ, ຖືວ່າເອົາຫ້ອງບວກມາລົບໃຫ້ຫ້ອງທີສາມ, ຕົວເລກໃນຫ້ອງບວກນີ້ລົບໃຫ້ຕົວເລກຫ້ອງທີສາມ. ໃສ່ສູດເບິດແລ້ວກໍມີແຕ່ Enter ຈະໄດ້ຕົວເລກຜົນລົບຂຶ້ນມາເນາະ, ກໍຈະຄືກັນກັບການບວກນະ. ຖ້າຢາກໄດ້ຜົນລົບຮອດຫ້ອງໃດ ເຮົາກໍຈັບໃນແຈທີ່ເປັນສີດຳໆ ກໍລາກລົງມາເລີຍເນາະ, ລາກຈົນຮອດຫ້ອງທີ່ເຮົາຕ້ອງການ. ຖ້າຮອດແຕ່ຂັ້ນນີ້ ເຮົາກໍວາງສ່ຳນີ້ເນາະ, ຫ້ອງຕໍ່ໄປຈະບໍ່ມີຜົນ. ແຕ່ຖ້າເຮົາຍັງຢາກລາກໄປອີກ ທາສີໃສ່ຫ້ອງນີ້ ແລ້ວກໍມາລາກຢູ່ແຈນີ້ ກໍລາກມາຈົນຈຳເນາະ ກໍຈະໄດ້ຫ້ອງຜົນລົບເນາະ. ຕົວນີ້ກໍຄືການລົບ. ສ່ວນການຄູນເລກເນາະ ກໍເຊັ່ນດຽວກັນ ກໍງ່າຍໆ. ຖ້າຂ້າພະເຈົ້າຢາກເອົາຜົນລົບໃນຫ້ອງຜົນລົບນີ້ມາຄູນໃຫ້ຫ້ອງຕົວເລກທີໜຶ່ງເນາະ ກໍຈະໝາຍເທົ່າກັບ ແລ້ວຄລິກທີ່ຫ້ອງຜົນລົບ ໝາຍຄູນ, ໝາຍຄູນກໍຈະເປັນໝາຍກະດາວເນາະ, ໝາຍກະດາວໃນລະບົບ Excel ຈະເປັນໝາຍຄູນເນາະ, ແລ້ວຄລິກທີ່ຫ້ອງຕົວເລກທີໜຶ່ງ ແລ້ວ Enter ລົງໄປ ຈະໄດ້ ຕົວນີ້ຈະເປັນຜົນຄູນລະຫວ່າງຫ້ອງລົບກັບຫ້ອງຕົວເລກທີໜຶ່ງເນາະ. ແລ້ວຖ້າເຮົາຢາກໄດ້ຜົນຄູນຂອງຫ້ອງລົບຕົວເລກໃນຕາຕະລາງຫ້ອງທີສອງກັບຕົວເລກຕາຕະລາງໃນຫ້ອງທີສອງຂອງຕົວເລກທີໜຶ່ງນີ້ເນາະ ກໍຈະລາກລົງມາເລີຍ, ລາກລົງມາເນາະ, ລາກລົງມາ. ທ່ານກໍຈະເຫັນວ່າຕົວເລກມັນຈະຄູນໃຫ້ທ່ານໂອໂຕ້, ການລົບກໍຈະລົບໂອໂຕ້, ການບວກກໍຈະບວກໂອໂຕ້ໃຫ້ເນາະ. ຕົວນີ້ກໍຄືເປັນການລົບ ການຄູນເນາະ ຂໍໂທດຫຼາຍ. ສ່ວນການຫານ, ການຫານກໍຄືໃສ່ເຄື່ອງໝາຍເທົ່າກັບລົງໄປເນາະ, ຈະເອົາຜົນຄູນນີ້ມາຫານໃຫ້ ຜົນຄູນນີ້ມາຫານໃຫ້ຜົນລົບເນາະ, ກໍງ່າຍໆເຊັ່ນດຽວກັນເນາະ. ເຄື່ອງໝາຍເທົ່າກັບໄປ ແລ້ວຄລິກທີ່ຫ້ອງຜົນຄູນ ແລ້ວມາໃສ່ເຄື່ອງໝາຍຫານ. ເຄື່ອງໝາຍຫານຢູ່ໃນລະບົບ Excel ກໍຄືເຄື່ອງໝາຍ slash ເອງ slash slash ເນາະ, ແລ້ວມາຄລິກໃສ່ທີ່ຫ້ອງຜົນລົບເນາະ, ຈະໄດ້ສູດຂຶ້ນມາຈັ່ງຊີ້ ແລ້ວກໍ Enter ລົງໄປ. ນີ້ກໍຈະເປັນຜົນຫານລະຫວ່າງຫ້ອງຜົນຄູນ ແລະ ຫ້ອງຜົນລົບເນາະ, ຈະອອກມາແບບນີ້. ຖ້າຢາກຮູ້ຜົນຫານໃນຫ້ອງຜົນຄູນ ແລະ ຫ້ອງຜົນລົບໃນຕາຕະລາງຫ້ອງຕໍ່ໆມາ ກໍເຮັດເຊັ່ນດຽວກັນ, ຄລິກຢູ່ຫ້ອງຜົນຫານນີ້ ແລ້ວລາກເມົາສ໌ມາທາງແຈສຸດນີ້ເນາະ, ໃຫ້ສັງເກດເຫັນຖ້າເປັນເຄື່ອງໝາຍສີດຳໆ ລາກລົງມາ, ລາກລົງມາເນາະ. ວິທີການລາກນີ້ຈະແນະນຳຕື່ມກໍຄື ຖ້າຕາຕະລາງຕົວນີ້ເປັນຕາຕະລາງຍາວໆລົງໄປ ມີຕົວເລກຫຼາຍ ຖ້າທ່ານຈະລາກລົງມານີ້ ມັນກໍຈະຫຍຸ້ງຍາກໜ້ອຍໜຶ່ງເນາະ ເພາະຕ້ອງໄດ້ລາກລົງໄປແບບນີ້ນະ. ເພາະສະນັ້ນ ຈະມີວິທີໜຶ່ງອີກກໍຄື ມີແຕ່ສັງເກດຢູ່ແຈນີ້ ຖ້າເປັນໝາຍບວກສີດຳໆແລ້ວເນາະ ມີແຕ່ double click ເນາະ double click ບໍ່ແມ່ນຄລິກຊ້າຍເດີ ບໍ່ແມ່ນຄລິກຂວາເນາະ ດັບເບິນຄລິກຢູ່ເບື້ອງຊ້າຍຂອງເມົາສ໌ເນາະ ດັບເບິນຄລິກປັບ ມັນກໍຈະໄດ້ຕົວເລກຂຶ້ນມາຕາມຫ້ອງທີ່ເຮົາຕ້ອງການເນາະ ມັນຈະບວກອອໂຕ້ ມັນຈະຫັກອອໂຕ້ໃຫ້. ແລ້ວຕົວນີ້ກໍຄືການບວກ ລົບ ຄູນ ຫານໃນລະບົບ Excel ເນາະ ຖືວ່າງ່າຍໆ ບໍ່ຍາກເນາະ ສຳລັບຜູ້ທີ່ບໍ່ທັນຮູ້ເທົ່ານັ້ນເນາະ.